ສະໜັບສະໜູນໂດຍນ້ຳດື່ມປາໂລມາຄຳ, ນ້ຳດື່ມສະອາດ, ນ້ຳດື່ມຄຸນນະພາບ, ເໝາະແກ່ພະລານາໄມຂອງທ່ານ. ໃນໂລກອັນກວ້າງໃຫຍ່ໄພສານ, ມີປະຊາກອນທົ່ວໂລກ 6,000 ລ້ານກວ່າຄົນ. ການດີ້ນລົນທຳມາຫາກິນ, ຄວາມຫວັງ, ຄວາມຝັນ, ຄວາມສຳເລັດ ເລີ່ມຕົ້ນທີ່ການສະແຫວງຫາຄວາມຮູ້, ຄວາມສາມາດ, ຄວາມພໍໃຈ ແລະ ການຕໍ່ສູ້. ຊີວິດກັບຄວາມສຸກຕ້ອງແລກມາດ້ວຍປະສົບການທີ່ຜ່ານຮ້ອນຜ່ານໜາວ, ລົ້ມລຸກຄຸກຄານມານັບບໍ່ຖ້ວນ. ຜູ້ຊາຍຄົນໜຶ່ງອີກ 3 ປີ, ອາຍຸເຂົາຈະຍ່າງເຂົ້າ 60 ປີ. ຊີວິດໃນບັ້ນປາຍ, ແທນທີ່ຈະໄດ້ຢູ່ກັບຄອບຄົວ, ຫ້ອມລ້ອມດ້ວຍລູກຫຼານຢ່າງອົບອຸ່ນທີ່ຄວນຈະເປັນ. ບໍ່ມີໃຜຮູ້ດອກວ່າຊາຍຄົນນີ້ເຄີຍລວຍມາກ່ອນ. ບໍ່ມີໃຜຮູ້ດອກວ່າຊາຍຄົນນີ້ເຄີຍຄິດສັ້ນຂ້າຕົວຕາຍມາກ່ອນຕອນທີ່ບໍລິສັດເຈັ້ງ. ການເລີ່ມຕົ້ນຊີວິດໃໝ່ໂດຍການປາກກັດຕີນຖີບ ເພື່ອນຳຊີວິດໃຫ້ພົ້ນຈາກສະພາບທີ່ແສນອາພັບອັບໂຊກ. ສັງຄົມຄວນສຶກສາວ່າ ເຂົາມີແນວຄວາມຄິດ ແລະ ທິດທາງໃນການດຳເນີນຊີວິດໃໝ່ແບບໃດ. ເລື່ອງຢ່າງນີ້ນີ້ ຂ້ານ້ອຍວ່າ ຄັນເວົ້າເລື່ອງຄວາມຊື່ສັດ, ປະຢັດ, ອົດທົນ, ຍິ່ງຫຼາຍກໍຍິ່ງດີ. ເລື່ອງຄວາມປະໝາດນີ້ ຂ້ານ້ອຍຄືແບບຊິປະໝາດບໍ່ໄດ້ ເພາະວ່າຍຸກນີ້ມັນເປັນຍຸກ ຄັນຊິເວົ້າແລ້ວມັນກໍເປັນຕາມຍຸກຂອງມັນ. ເຂົ້າຍາກໝາກແພງຈັ່ງຊີ້ ໃຜກໍເຖິງໃຜ, ໃຜກໍບໍ່ປ່ອຍໂອກາດໃຫ້ໃຜ. ບໍ່ວ່າຈະການເຮັດຫຍັງ ໃຜກໍເຖິງໃຜຄູ່ມື້ນີ້. ເຮົາທຽບໃສ່ສະໄໝແຕ່ກີ້ ປະເທດຊາດເຮົາກ່ອນປົດປ່ອຍເນາະ ແລ້ວກັບຫຼັງຈາກປົດປ່ອຍ 30 ຫຼືວ່າ 25 ປີຄືນຫຼັງ ທຽບໃສ່ລົດລາງພາຫະນະ ມັນກໍບໍ່ຫຼາຍ. ການແຍ່ງຊິງຫາກິນຄົນກໍບໍ່ຫຼາຍ. ຄືທຽບໃສ່ຄູ່ມື້ນີ້ ຫ້ວຍ ໃຜບໍ່ຮອດກ່ອນ ໃຜບໍ່ໄວກ່ອນ ມັນບໍ່ໄດ້ກິນແລ້ວ. ເລື່ອງນັ້ນ ເລື່ອງຄວາມຊື່ສັດ ປະຢັດ ອົດທົນນີ້ ໂຕນີ້ມັນເປັນຫຼັກ. ຕ້ອງຍິ່ງດຸ ຍິ່ງປະຢັດ ຍິ່ງອົດທົນສູງ ຍິ່ງມີຄວາມຕັ້ງໃຈສູງ. ຂ້ານ້ອຍຄິດວ່າໂຕນີ້ ຜູ້ປະຢັດໄດ້ສ່ຳນີ້ ຄິດວ່າຈະພົບຄວາມສຳເລັດໄວກວ່າໝູ່. ເຮັດຫຍັງຕ່າງໆໃນບົນໂລກໃບນີ້ນະ ຄັນເຮົາຄິດແຕ່ປຽບເປັນໃຫຍ່ ເຮົາເຮັດຫຍັງບໍ່ໄດ້ທັງນັ້ນ. ເພາະວ່າບົນແຜ່ນດິນຂອງຄົນລາວເຮົານີ້ ຖືວ່າຈະທຸກຈະຮັ່ງ ຄວາມເປັນຂ້າຂອງຄົນນີ້ກະເທົ່າທຽມກັນໝົດ, ຕ່າງແຕ່ວ່າໃຜຈະມີຄຸນຄ່າໜ້ອຍຫຼືຫຼາຍເທົ່ານັ້ນ. ສະນັ້ນ ຖ້າເຮົາເຮັດອັນທີ່ຖືກຕ້ອງຕາມກົດໝາຍຂອງບ້ານເມືອງ, ເຖິງຈະເປັນໜ້າຕ່ຳຕ້ອຍ ຫຼືວ່າໜ້າທີ່ບໍ່ຫຼູຫຼາ, ແຕ່ເຮົາກໍພູມໃຈ ເພາະວ່າ ໜຶ່ງ ເຮົາບໍ່ໄດ້ໄປຈີ້ໄປປຸ້ນໃຜ, ສອງ ເຮົາບໍ່ໄດ້ໄປເຮັດສິ່ງທີ່ມັນຜິດກົດໝາຍ. ເຖິງວ່າມັນບໍ່ຫຼູຫຼາ ແຕ່ເຮົາພູມໃຈ. ແຕ່ສິ່ງສຳຄັນທີ່ເຮົາເຮັດໄດ້ ເພາະວ່າຖ້າເຮົາໄປເຮັດແນວອື່ນ ສິ່ງທີ່ມັນບໍ່ຖືກຕາມກົດໝາຍ ເຖິງຈະໄດ້ຫຼາຍ, ສົມມຸດຈີ້ເຈົ້າເອົາຂອງ, ຈີ້ປຸ້ນເຈົ້າເອົາຂອງ ກໍຖືວ່າທຳລາຍຈິດໃຈຂອງຄົນອື່ນ, ສະແດງວ່າອັນນັ້ນບໍ່ເປັນຄວາມພູມໃຈຂອງເຮົາອີກດອກເນາະ.